ກົມຕິດຕາມກວດກາທົ່ວໄປ, ອົງການໄອຍະການປະຊາຊົນສູງສຸດ ຈັດກອງປະຊຸມຂຽນປຶ້ມຄູ່ມືວ່າດ້ວຍການຕິດຕາມກວດກາການປະຕິບັດຄຳຕັດສິນຂອງສານຂອງອົງການໄອຍະການປະຊາຊົນ. ກອງປະຊຸມຈັດຂຶ້ນໃນລະຫວ່າງວັນທີ 11 ຫາ 13 ມີນາ 2025 ທີ່ທ່າລາດ ແຂວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ພຸດທະວົງ ບົວລະພາ ຫົວໜ້າກົມຕິດຕາມກວດກາທົ່ວໄປ, ອົງການໄອຍະການປະຊາຊົນສູງສຸດ, ທ່ານ ລີຊາດ ຟີລິບລາ ປະທານສະຖາບັນຊ່ວຍເຫຼືອທາງດ້ານກົດໝາຍ ແລະ ວິຊາການແຫ່ງລາຊະອານາຈັກລຸກຊຳບວກປະຈຳລາວ, ມີຄະນະຄົ້ນຄວ້າມາຈາກອົງການໄອຍະການປະຊາຊົນ, ຜູ້ຊ່ຽວຊານທີ່ມາຈາກສະຖາບັນຊ່ວຍເຫຼືອທາງດ້ານກົດໝາຍ ແລະ ວິຊາການລາຊະອານາຈັກລຸກຊຳບວກ ແລະ ຄະນະຮັບຜິດຊອບເຂົ້າຮ່ວມ. ກອງປະຊຸມດັ່ງກ່າວມີຈຸດປະສົງເພື່ອປຶກສາຫາລື ແລະ ຕົກລົງເປັນເອກະພາບກັນ ກ່ຽວກັບໂຄງຮ່າງສາລະບັນເບື້ອງຕົ້ນ, ແຜນການຄົ້ນຄວ້າປຶ້ມຄູ່ມື, ການແບ່ງກຸ່ມ, ການແບ່ງຄວາມຮັບຜິດຊອບ ແລະ ມອບໝາຍວຽກໃຫ້ແຕ່ລະກຸ່ມຄົ້ນຄວ້າເນື້ອໃນຂອງປຶ້ມຄູ່ມືດັ່ງກ່າວ. ພ້ອມກັນນັ້ນ, ແມ່ນການປະກອບຄຳເຫັນໃສ່ບັນຫາດັ່ງກ່າວ ເພື່ອຄວາມເປັນເອກະພາບກັນ ແລະ ເປັນພື້ນຖານໃຫ້ແກ່ການຄົ້ນຄວ້າໃນຂັ້ນຕໍ່ໄປ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ພຸດທະວົງ ບົວລະພາ ໄດ້ຍົກໃຫ້ເຫັນຄວາມໝາຍ ແລະ ຄວາມສຳຄັນຕໍ່ກັບວຽກງານຕິດຕາມກວດກາການປະຕິບັດຄຳຕັດສິນຂອງສານ ແມ່ນເປັນວຽກງານໜຶ່ງທີ່ມີຄວາມໝາຍຄວາມສຳຄັນ, ເນື່ອງຈາກວ່າການຕິດຕາມກວດກາການປະຕິບັດຄຳຕັດສິນຂອງສານ ແມ່ນການຍົກສູງບົດບາດການນຳພາຂອງພັກ ກ່ຽວກັບການປົກຄອງດ້ວຍກົດໝາຍ, ການສ້າງຄວາມເຂັ້ມແຂງຂອງອົງການປະຕິບັດຄຳຕັດສິນຂອງສານ, ຕີຖອຍບັນດາແນວຄິດ ແລະ ໂຄ່ນລົ້ມໂຈມຕີຂອງກຸ່ມຄົນທີ່ບໍ່ຫວັງດີຕໍ່ພັກເຮົາ, ປະກອບສ່ວນເຂົ້າໃນການສ້າງລັດເປັນປົກຄອງດ້ວຍກົດໝາຍ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງສັກສິດ, ພ້ອມທັງຮຽກຮ້ອງໃຫ້ຄະນະຄົ້ນຄວ້າ ແລະ ຜູ້ເຂົ້າຮ່ວມກອງປະຊຸມທຸກທ່ານ ຈົ່ງພ້ອມກັນເອົາໃຈໃສ່ເປັນເຈົ້າການໃນການຄົ້ນຄວ້າ, ຕິດຕາມຍົກລະດັບຄວາມຮູ້ຄວາມສາມາດ, ແລກປ່ຽນຖອດຖອນບົດຮຽນ, ແລກປ່ຽນຄຳຄິດຄຳເຫັນຢ່າງຕັ້ງໜ້າ ດ້ວຍຄວາມຮັບຜິດຊອບສູງ, ເພື່ອເຮັດໃຫ້ໂຄງຮ່າງສາລະບັນ ແລະ ບັນດາເນື້ອໃນຂອງປຶ້ມວ່າດ້ວຍການຕິດຕາມກວດກາການປະຕິບັດຄຳຕັດສິນຂອງສານຂອງອົງການໄອຍະການປະຊາຊົນ ໃຫ້ສຳເລັດຕາມເປົ້າໝາຍທີ່ວາງໄວ້.